ແລ່ນຜ່ານພາຍໃນສາຍ ຈະມີການສູນເສຍພະລັງງານຫຼືບໍ່ເນາະ. ພະລັງງານທີ່ໄຟຟ້າທີ່ເຮັດໃຫ້ສາຍສົ່ງນັ້ນຮ້ອນຂຶ້ນ ເອີ້ນວ່າພາກສ່ວນໃດນັ້ນເນາະ. ແລະ ຂໍ້ທີສອງ ຖ້າເຮົາປ່ຽນຈາກສາຍສັ້ນເປັນສາຍຍາວ ການສູນເສຍພະລັງງານເທິງສາຍຈະຄືກັນ ຫຼື ແຕກຕ່າງກັນນັ້ນເນາະ. ອັນນີ້ລະ ອາຈານສັງເກດ ພວກນ້ອງສັງເກດເບິ່ງເວລາພວກນ້ອງເອົາຕໍ່ໄປເນາະ. ເປັນສັງເກດເບິ່ງ ບັດນີ້ເອົາສາຍສັ້ນ ບັດນີ້ເອົາສາຍຍາວ ເອົາສາຍສັ້ນ ເປັນສາຍໄຟ. ຕົວນີ້ໃສ່ບໍ່ໄດ້ ມັນໜ້ອຍຫຼາຍ. ສັງເກດວ່າຕອນນີ້ສາຍຍາວ ສາຍຍາວເປັນໄດ ຫຼັງຈາກນັ້ນຖອດມາໃສ່ສາຍສັ້ນ. ອັນນີ້ 0.2 ໝົດນີ້ 1 ອຳແປ ເຄື່ອງວັດ. ແຕ່ ໂອ້ ຕົວນີ້ແທກຫ້າເດ້ ແທກຫ້າ ມັນສອງດອກ ຕົວນີ້ແທກຫ້າ ຖືກແລ້ວ ຖືກແລ້ວ 0.4. ອາຈານທົດລອງຫຼາຍເທື່ອ. 0.4 ຄັນເຮົາໃສ່ ເພິ່ນໃຫ້ຕ້ອງບອກວ່າ ສາຍສັ້ນສາຍຍາວ ສາຍສັ້ນສາຍຍາວ ສາຍຍາວຕໍ່ສາຍ. ຕໍ່ກັນຍາວໆເນາະ. ສ່ຳກັບ ເປັນຫຍັງມັນຈຶ່ງສ່ຳກັບ? ໃສ່ສອງດອກ ໃສ່ສອງດອກ ໃສ່ສອງດອກກໍສ່ຳເກົ່າ ໃສ່ສອງດອກກໍສ່ຳເກົ່າ ເພາະວ່າມັນຕໍ່ລຽນ ຕໍ່ລຽນຄວາມເຂັ້ມຂອງກະແສໄຟຟ້າມັນເປັນໄປ. ໃສ່ສົມນ້ຳແປ້ງຄືເກົ່າ ໃຊ່ ແມ່ນ ໃຊ່ ເດ້ ເບິ່ງຄວາມຮຸ່ງຂອງດອກໄຟເຮົາ. 0.3 ຕໍ່ລຽນເດ້ຕົວນີ້ນະ ຕໍ່ລຽນ ຕໍ່ລຽນ ຕໍ່ລຽນ. ປົກກະຕິກະແສໄຟຟ້າຈະບໍ່ປ່ຽນແປງຄວາມເຂັ້ມ ບໍ່ ຄວາມເຂັ້ມຂອງກະແສໄຟຟ້າມັນຈະບໍ່ປ່ຽນແປງ ປົກກະຕິຜົນລົບປ່ຽນແປງ ຜົນລົບປ່ຽນແປງ. ເບິ່ງເດີ ຟັງກ່ອນ ຟັງກ່ອນ ແມ່ນບໍ່ ຕໍ່ລຽນນະ ຕໍ່ລຽນ ແຕ່ໄຟມັນບໍ່ຄຸ້ມຄ່າ ສາຍສັ້ນສາຍຍາວ ປ່ຽນເດີ.